ສະບາຍດີພີ່ນ້ອງຊາວສວນດອກດາວເຮືອງ ທຸກທ່ານທຸກຄົນເນາະ. ອັນນີ້ຊິມາອັບເດດວິດີໂອລົງຊ່ອງຢູທູບ ວິຖີຊາວສວນປາກຊ່ອງເດີພີ່ນ້ອງເດີ. ກ່ອນອື່ນກໍທັກທາຍສະບາຍດີເພື່ອນໆໃນກຸ່ມດອກດາວເຮືອງເຮົາເນາະ ໃນເຂດເມືອງປາກຊ່ອງ ບໍລິເວນເຮົາພີ່ນ້ອງ. ສຳລັບໃນໂຊນເຊນ້ຳນ້ອຍພີ່ນ້ອງ ກຳລັງລິເລີ່ມພີ່ນ້ອງ. ມື້ນີ້ມາຖອນເບ້ຍ ທີມງານເຮົາມາຖອນເບ້ຍພີ່ນ້ອງເອີຍ ກະມີຢູ່ປະມານຫົກເຈັດຄອບຄົວເນາະ. ເອົາມາອັບເດດໃຫ້ພີ່ນ້ອງເບິ່ງ ເບ້ຍກະງາມໆພີ່ນ້ອງເອີຍ ກຳລັງພໍປູກເບ້ຍກະດີ. ນີ້ທີມງານເຮົາ ໂອ້ ເພິ່ນເຫັນເບ້ຍງາມຊຸດນີ້ ເບ້ຍງາມຊຸດນີ້ໃຜກະຍິ້ມແປ້ນເດີເນາະ. ສົມພອນແຮງຄັກ. ບໍ່ຕ້ອງຍາດກັນເດີມື້ນີ້ພີ່ນ້ອງເອີຍ ຫຼາຍໜານຢູ່ ເປັນ 10 ກວ່າໜານພຸ້ນ. ຫົວໜ້າໃຫຍ່ເພິ່ນຢູ່ພຸ້ນ ກຳລັງກ້າຕື່ມຢູ່ພຸ້ນ. ທີມງານກ້າເບ້ຍຢູ່ພຸ້ນພີ່ນ້ອງ. ໂຕນີ້ກໍໃຫ້ພີ່ນ້ອງປະຊາຊົນມາຫຼົກເອົາໄປປູກພີ່ນ້ອງເນາະ ປູກໄປນຳ ແລ້ວກໍກ້າໄປນຳພີ່ນ້ອງ. ໂອ້ຍ ງາມຫຼາຍພີ່ນ້ອງ ເບ້ຍເຮົາເນາະ ຖືວ່າໂອເຄພີ່ນ້ອງເອີຍ. ເບ້ຍດອກດາວເຮືອງພີ່ນ້ອງ ປູກເປັນຂະໜານຕາມບາງກົກກາເຟເດີພີ່ນ້ອງເດີ. ມາເອົາມື້ນີ້ ກໍໄດ້ເອົາມາອັບເດດໃຫ້ເພື່ອນໆເຮົາໄດ້ເບິ່ງໄດ້ເຫັນກັນເນາະພີ່ນ້ອງເນາະ. ກະຄືວ່າມື້ນີ້ກະບັນຍາກາດດີພີ່ນ້ອງ. ພຸ້ນ ທີມງານດອກກ້າເບ້ຍເຮົາ ກ້າໃນກ້າແກ່ນພີ່ນ້ອງ ຢູ່ພຸ້ນ ຢູ່ໃນພຸ້ນ. ໂອ້ ບັນຍາກາດດີດີພີ່ນ້ອງ. ມາໃຫ້ເບິ່ງໃຫ້ຊົມພີ່ນ້ອງເນາະ. ສ່ວນທີ່ປູກລຸ້ນກ່ອນກໍແມ່ນສູງແລ້ວພີ່ນ້ອງ ເລີ່ມອອກດອກແລ້ວພີ່ນ້ອງເອີຍ. ເລີ່ມອອກດອກອອກຜົນແລ້ວ. ໂຕນີ້ກໍຊິປູກທ້ອນອີກຊຸດທີສອງພີ່ນ້ອງ. ກໍເອົາມາອັບເດດໃຫ້ເພື່ອນໆເຮົາໄດ້ເບິ່ງໄດ້ຊົມກັນເນາະ ເພື່ອເປັນແຮງຈູງໃຈພີ່ນ້ອງ ຢາກເຮັດຢາກທຳພີ່ນ້ອງເນາະ. ບໍ່ແມ່ນຫຍັງພີ່ນ້ອງ ດອກດາວເຮືອງ ມີທາງໂຄງການບໍລິສັດເພິ່ນມາສົ່ງເສີມພີ່ນ້ອງ ພໍ່ແມ່ພີ່ນ້ອງໃນເຂດຊຸມຊົນເຮົາພີ່ນ້ອງເນາະ ທົ່ວເມືອງປາກຊ່ອງພີ່ນ້ອງ ເພື່ອມີວຽກເສີມ ອາຊີບເສີມ ເປັນການສ້າງລາຍໄດ້ແບບໜຶ່ງອີກພີ່ນ້ອງ. ການປູກດອກດາວເຮືອງສົ່ງເຂົ້າໂຮງງານອຸດສາຫະກຳເພິ່ນ ເຂົ້າໃນບໍລິສັດເນາະ ເພື່ອເອົາໄປບົດພີ່ນ້ອງ ສຳເລັດຮູບ ແລ້ວກະເພິ່ນກະສົ່ງໄປ ສປປ ຈີນພຸ້ນນະພີ່ນ້ອງ. ແຕ່ວ່າເຮົາກະບໍ່ຮູ້ເນາະວ່າເພິ່ນເອົາໄປເຮັດອີ່ຫຍັງເນາະ. ມີແຕ່ເພິ່ນມາພາພໍ່ແມ່ພີ່ນ້ອງເຮົາປູກດອກດາວເຮືອງນີ້ ມັນເປັນນັ້ນເດີພີ່ນ້ອງ. ຖ້າເຮົາປູກຢູ່ໃນບາງຕົ້ນກາເຟນີ້ ມັນຈະເປັນພືດຕະກູນຖົ່ວພີ່ນ້ອງເນາະ. ພືດຕະກູນຖົ່ວຖືວ່າມັນຈະ ໂຕທີ່ວ່າມັນເສດມັນເຫຼືອທີ່ວ່າເຮົາບໍ່ໄດ້ເອົາໄປປູກນະພີ່ນ້ອງ ເພິ່ນກໍຈະມາໄຖມາຕັດພີ່ນ້ອງເນາະ. ເມື່ອມັນແຫ້ງມັນອັນນັ້ນເນົ່າໄປແລ້ວ ມັນກໍຍ່ອຍສະຫຼາຍກາຍເປັນຝຸ່ນພີ່ນ້ອງ ເຮັດໃຫ້ກາເຟງາມເດີພີ່ນ້ອງເດີ. ອັນນີ້ມີປະໂຫຍດຫຼາຍຢ່າງພີ່ນ້ອງ. ການທີ່ປູກໃນບາງກາເຟນີ້ ມັນກໍເຮັດໃຫ້ກາເຟເຮົານີ້ງາມເດີພີ່ນ້ອງ ເພາະວ່າມັນມີການໄດ້ບຳລຸງປຸ໋ຍເນາະພີ່ນ້ອງເນາະ. ເຮົາໃສ່ປຸ໋ຍນະ ປຸ໋ຍມັນກະອັນເຈືອໄປຫາຕົ້ນກາເຟເຮົາພີ່ນ້ອງ. ຕົ້ນກາເຟກະຖືວ່າງາມເດ້ພີ່ນ້ອງເນາະ ຖືວ່າໂອເຄພີ່ນ້ອງ ຕົ້ນກາເຟກະດີ. ອັນນີ້ທີມງານເຮົາ ໂອ້ຍເນາະ ເຫັນດອກດາວເຮືອງງາມ ເບ້ຍດາວເຮືອງງາມ ຜູ້ໃດກໍຫ້າວຫັນດີ ມື້ນີ້ຍິ້ມແຍ້ມແຈ່ມໃສເນາະ. ໃນງວດທີ່ມັນບໍ່ງາມ ໂອ້ຍ ຜູ້ໃດມາຫຼົກກໍໜ້າຫຍຸ້ງໜ້າຫ່ຽວເບິດພີ່ນ້ອງ ບໍ່ມີກຳລັງໃຈເພິ່ນວ່າ. ມີບາງກຸ່ມກໍຫາກະໄລ່ສອງຂໍ້ມືນີ້ກໍເອົາໄປປູກກັນນະພີ່ນ້ອງ. ມາເບິ່ງຢູ່ນີ້ ໂອ້ຍ ມັນກະສວຍງາມອະລັງການຕິລະພີ່ນ້ອງເອີຍເນາະ. ຖືວ່າດີຢູ່ນີ້ພີ່ນ້ອງ. ມາໃຫ້ເບິ່ງພີ່ນ້ອງ ເບ້ຍດາວເຮືອງນີ້ພີ່ນ້ອງ. ໂອ້ ຖືວ່າສວຍງາມເດ້ພີ່ນ້ອງເອີຍ ນີ້ ສວຍງາມ ບໍ່ມີບ່ອນຕິເລີຍເນາະ. ໂອ້ ຄັກໆໆ ພີ່ນ້ອງ ແຖວ 100 ແມັດພຸ້ນລະພີ່ນ້ອງເອີຍ. ຄັກໆໆ ພີ່ນ້ອງ. ເອົາ ຄລິບນີ້ກໍມີເທົ່ານີ້ລະພີ່ນ້ອງເອີຍ. ມາໃຫ້ເບິ່ງໃຫ້ຊົມກັນເນາະ. ຖ້າຜູ້ໃດຢາກປູກເດີພີ່ນ້ອງເດີ ໃຫ້ທັກທາຍກັນເຂົ້າມາ ເພື່ອວ່າເຮົາເບ້ຍນີ້ແມ່ນຍັງກຽມຮັບໃຊ້ພໍ່ແມ່ພີ່ນ້ອງຫຼາຍພີ່ນ້ອງ ຖືວ່າປູກບໍ່ເບິດລະພີ່ນ້ອງເນາະ. ຜູ້ໃດຢາກປູກກະແມ່ນລອງທັກທາຍຕິດຕໍ່ເຂົ້າມາຫາກັນພີ່ນ້ອງເນາະ. ເອົາ ຄລິບນີ້ມີເທົ່ານີ້ລະພີ່ນ້ອງ ຢູທູບ ດີຊາວສວນເມືອງປາກຊ່ອງ ກະຊິໄດ້ອຳລາພີ່ນ້ອງໄປ ຄລິບໜ້າພໍ້ກັນໃໝ່ເນາະພີ່ນ້ອງເນາະ. ຖ້າເຫັນຄລິບນີ້ແລ້ວກະກົດໄລ ກົດແຊ ກົດຫົວໃຈໃຫ້ພີ່ນ້ອງ ກົດກະດິ່ງໄວ້ເພື່ອບໍ່ພາດຄລິບໃໝ່ໆ ຂ່າວສານໃໝ່ໆ ຊິມາອັບເດດໃຫ້ພີ່ໃຫ້ນ້ອງເຮົາເບິ່ງກັນອີກເນາະ ໃນຄລິບຕໍ່ໄປພີ່ນ້ອງ. ເອົາ ຂອບໃຈຫຼາຍໆພີ່ນ້ອງ. ໂອ້ຍ ເບິ່ງພຸ້ນພີ່ນ້ອງ ທີມງານເຮົາ ຜູ້ໃດກະຍິ້ມເລີຍ ເຫັນດອກດາວເຮືອງງາມມື້ນີ້ ເບ້ຍງາມ. ເອົາ ຂອບໃຈຫຼາຍໆພີ່ນ້ອງ. ເອົາ ເຂັ້ມແຂງ ເຂັ້ມແຂງ ແຂງແຮງ ພີ່ນ້ອງເຮົາ ສູ້.